ສຳບາຍດີທຸກຄົນນະ ຕອນນີ້ປ້າດາບິນຢູ່ທີ່ເມືອງວຽງຄຳ. ຫຼາຍຄົນອາດຈະບໍ່ຮູ້ຈັກເນາະວ່າເມືອງວຽງຄຳຢູ່ໃສ. ເມືອງວຽງຄຳນີ້ ປ້າດາບິນຮູ້ສຶກວ່າມີຢູ່ສອງເມືອງບໍ່ ໃນປະເທດລາວເຮົານີ້ ຢູ່ທາງແຂວງຫຼວງພະບາງ ກໍຄືວ່າມີເມືອງວຽງຄຳແມ່ນບໍ່? ແມ່ນບໍ່? ເມືອງວຽງຄຳທີ່ຢູ່ຕິດກັບຫວຽດນາມ ແຂວງຫຼວງພະບາງນະ. ແຕ່ອັນນີ້ຄືເມືອງວຽງຄຳຢູ່ທີ່ແຂວງວຽງຈັນນະທຸກຄົນ. ເມືອງວຽງຄຳນີ້ຖືວ່າເປັນເມືອງທີ່ຫຼາຍຄົນຈະຕ້ອງຮູ້ຈັກກັນເນາະ ເພາະວ່າເປັນເທດສະບານແຂວງວຽງຈັນຫັ້ນນະ. ນີ້ກໍຄືເທດສະບານແຂວງວຽງຈັນນະ. ປ້າດາບິນເຄີຍເວົ້າມາຄລິບກ່ອນໜ້ານີ້ແລ້ວເນາະວ່າ ແຂວງວຽງຈັນນີ້ ເທດສະບານແຂວງນີ້ ຫຼາຍໆຄົນອາດຈະຍັງບໍ່ຄ່ອຍຮູ້ເນາະ. ບາງຄົນກໍວ່າວັງວຽງເປັນເທດສະບານແຂວງວຽງຈັນ, ບາງຄົນກໍວ່າໂພນໂຮງຊີ້ນະເນາະ. ບາງຄົນກໍອາດຈະຄິດວ່າເມືອງອື່ນຊີ້ນະ. ແຕ່ຫຼາຍໆຄົນຄິດວ່າຍັງບໍ່ທັນຮູ້ກັບເມືອງວຽງຄຳນີ້ເນາະ. ນີ້ຄືເມືອງວຽງຄຳ ເທດສະບານແຂວງວຽງຈັນເນາະ. ຄລິບວິດີໂອກ່ອນໜ້ານັ້ນ ປ້າດາບິນກໍໄດ້ພາທຸກຄົນໄປເລາະ ຂັບລົດເລາະເນາະ ຂັບລົດເລາະໄປຕາມເສັ້ນທາງຕ່າງໆ ທີ່ເພິ່ນມີການຕັດໃໝ່ ທີ່ເພິ່ນມີການຂະຫຍາຍຕົວເມືອງໃໝ່ຂອງເທດສະບານແຂວງວຽງຈັນ ເມືອງວຽງຄຳແຫ່ງນີ້ເນາະ. ວິດີໂອນີ້ປ້າດາບິນພາທຸກຄົນມາເບິ່ງເສັ້ນທາງທີ່ເປັນເສັ້ນທາງຫຼັກໃນຕອນນີ້ເນາະ ທີ່ມີຄວາມຈະເລີນ ມີບ້ານເຮືອນຢູ່ສອງຂ້າງທາງລັກສະນະແບບນີ້ຍາວໄປເນາະ ຈົນໄປຮອດຫ້ອງວ່າການປົກຄອງແຂວງຢູ່ທາງໃຕ້ໆພຸ້ນນະ ທາງລຸ່ມພຸ້ນແຫຼະ ໂຕເກົ່າຫັ້ນນະ. ແຕ່ຕອນນີ້ເພິ່ນກໍມີການກໍ່ສ້າງໂຕໃໝ່ຢູ່ ແຕ່ວ່າບໍ່ແນ່ໃຈວ່າເພິ່ນແລ້ວແລ້ວບໍ່ ເພິ່ນຍ້າຍມາແລ້ວ ໜ້າຈະຍັງບໍ່ທັນແລ້ວເນາະ. ດຽວພາທຸກຄົນເບິ່ງເນາະ ແຖວໆນີ້ໜ້າຈະເອີ້ນວ່າບ້ານໂພນໝີເນາະ. ມື້ກີ້ນີ້ເຮົາກາຍມາກໍຄືຕະຫຼາດໂພນໝີ ທີ່ຫຼາຍໆຄົນອາດຈະຮູ້ຈັກກັນ. ອັນນີ້ກໍຈະເປັນເສັ້ນທາງຍາວໄປແບບນີ້. ເພິ່ນຊິເຂົ້າໄປນີ້ບໍ່ ຫຼືຈັ່ງໃດ? ດຽວຂໍອະນຸຍາດແຊງທາງຊ້າຍ. ຄວາມຈິງມັນເປັນເສັ້ນທາງສີ່ເລນນະ ອັນນີ້ນະເນາະ ເປັນເສັ້ນທາງສີ່ເລນ. ເພາະນີ້ຢາກໃຫ້ທຸກຄົນໄດ້ເຫັນວິວຂອງອັນນັ້ນກັນເນາະ. ນີ້ ແຖວນີ້ກໍຈະມີບ້ານເຮືອນຢູ່ສອງຂ້າງແບບນີ້ ແລ້ວກໍຍາວມາຕັ້ງແຕ່ໂພນໂຮງພຸ້ນແຫຼະເນາະ. ຈຸດທີ່ເຮົາເລີ່ມຕົ້ນຖ່າຍວິດີໂອມື້ກີ້ນີ້ຈະເປັນວົງວຽນສາມແຍກເນາະ. ແຍກໜຶ່ງກໍຄືໄປທາງທ່າລາດເນາະ ໄປທາງເມືອງແກ້ວອຸດົມຫັ້ນແຫຼະເນາະ. ສ່ວນທາງຫຼັງເຮົາ ແຍກທີ່ໄປທາງຫຼັງເຮົາກໍຄືເມືອງໂພນໂຮງເນາະ ເປັນແຍກທີ່ໄປຫາເມືອງໂພນໂຮງ. ຈາກໂພນໂຮງມາຫາບ່ອນແຍກຫັ້ນ ກໍຈະເປັນເສັ້ນທາງຄອນກຣີດສີ່ເລນມາເລີຍໄດ໋ ມີເກາະກາງມາເລີຍເນາະ. ແຕ່ພໍມາຮອດບ່ອນນີ້ກໍບໍ່ໄດ້ເປັນທາງຄອນກຣີດເນາະ ເປັນທາງປູຢາງ ແຕ່ກໍເປັນທາງປູຢາງ ເປັນລັກສະນະເປັນທາງປູຢາງສີ່ເລນຫັ້ນນະ ແຕ່ວ່າຂີດຈະລາຈອນມັນຫາຍແລ້ວເນາະ ກໍເລີຍພາທຸກຄົນເລາະເບິ່ງເນາະ. ນີ້ຄືແຖວໆເທດສະບານແຂວງວຽງຈັນເນາະ ທີ່ເປັນແຂວງທີ່ໜຶ່ງທີ່ໜ້າສົນໃຈ ດັ່ງທີ່ໄດ້ເວົ້າມາໃນຄລິບກ່ອນໜ້ານີ້ແລ້ວວ່າ ແຂວງວຽງຈັນນີ້ຖືວ່າເປັນແຂວງທີ່ມີອີ່ຫຍັງຄົບເຄື່ອງຫັ້ນນະ. ເປັນແຂວງທີ່ມີອາວຸດຢູ່ໃນມືຄົບເຄື່ອງ ວ່າຊັ້ນຊະ. ດ້ວຍທີ່ກາຍະພາບ ຫຼືວ່າພູມິສາດຂອງແຂວງວຽງຈັນຫັ້ນນະ ມັນໄດ້ປຽບກວ່າຫຼາຍໆແຂວງເລີຍ ປ້າດາບິນຄິດວ່ານະ. ແຂວງວຽງຈັນນີ້ຈະມີທັງພື້ນທີ່ທີ່ເປັນທົ່ງພຽງ ມີທັງພື້ນທີ່ທີ່ເປັນພູເຂົາພູຜາ ຊັ້ນນີ້ນະ. ມີທັງເມືອງທີ່ເປັນເມືອງອຸດສາຫະກຳການຜະລິດ ກົນຈັກອີ່ຫຍັງກໍວ່າກັນໄປເນາະ ແລ້ວກໍມີທັງເມືອງທີ່ເປັນເມືອງທ່ອງທ່ຽວ ຢ່າງເຊັ່ນວັງວຽງຈັ່ງຊີ້ນະ ແລ້ວກໍມີທັງເມືອງທີ່ເປັນ ແລ້ວກໍເກືອບວ່າທຸກເມືອງເນາະ ກໍຈະເປັນເມືອງກະສິກຳຫັ້ນນະ ມີພື້ນທີ່ສາມາດເຮັດກະເສດຕະກຳຫັ້ນນະ ມະຫາສານເລີຍ ບໍ່ວ່າຈະເປັນເມືອງນີ້ນະ ເປັນເມືອງໂພນໂຮງຈັ່ງຊີ້ນະ ແຖວນີ້ກໍເປັນພື້ນທີ່ພຽງໄປໝົດເລີຍນະ ເຮັດນາເຮັດອີ່ຫຍັງກໍໄດ້ໝົດເນາະ. ແລ້ວກໍເມືອງວັງວຽງ ເມືອງກາສີ ຈັ່ງຊີ້ ເປັນພື້ນທີ່ປູກຜັກຜົນລະໄມ້ ໝາກໄມ້ຕ່າງໆເນາະ ປ້ອນໃຫ້ກັບນະຄອນຫຼວງວຽງຈັນນະ ເປັນເມືອງທີ່ໄດ້ປຽບຫຼາຍຢ່າງນະ ກໍໄດ້ປຽບທັງການປູກຜັກປູກໝີ່ ປູກສິນຄ້າກະສິກຳຕ່າງໆ ກໍສາມາດປ້ອນໃຫ້ນະຄອນຫຼວງວຽງຈັນ ຊຶ່ງເປັນເມືອງທີ່ມີການບໍລິໂພກທີ່ໃຫຍ່ທີ່ສຸດໃນປະເທດລາວເຮົານະ ກໍສົ່ງເຂົ້ານະຄອນຫຼວງວຽງຈັນຢ່າງງ່າຍດາຍຊີ້ນະເນາະ. ກໍນະຄອນຫຼວງວຽງຈັນກໍອາໄສທັງແຂວງວຽງຈັນນີ້ໃນຫຼາຍໆເລື່ອງເນາະ ໂດຍສະເພາະເລື່ອງຄວາມໝັ້ນຄົງທາງດ້ານອາຫານເນາະ ນະຄອນຫຼວງວຽງຈັນກໍຕ້ອງອາໄສທາງແຂວງວຽງຈັນນີ້ ເປັນຜູ້ຜະລິດພືດກະສິກຳຕ່າງໆເນີ້ຍ ປ້ອນໃຫ້ກັບນະຄອນຫຼວງວຽງຈັນ ລວມໄປເຖິງ ຊີ້ນປາອາຫານອີ່ຫຍັງກໍວ່າກັນໄປ. ບ່ອນນີ້ຄືວ່າມີລົດຈອດຫຼາຍແບບນີ້. ອໍ ໂຮງຮຽນນະ ໂຮງຮຽນເພິ່ນມາຮັບລູກຮັບຫຼານກັບແຕ່ໂຮງຮຽນ. ກໍເລີຍພາທຸກຄົນມາເບິ່ງວ່າເທດສະບານແຂວງວຽງຈັນຫັ້ນນະ ຕອນນີ້ກໍມີການພັດທະນາ ແລ້ວກໍມີການອີ່ຫຍັງທີ່ປ້າດາວດິນມາເຫັນ ແລ້ວກໍຕື່ນຕາຕື່ນໃຈເດ້ ທີ່ເພິ່ນມີການແບບຂະຫຍາຍຕົວເມືອງອອກໄປທາງຊ້າຍມືເຮົາໃນຕອນນີ້ນະ ກໍເປັນພື້ນທີ່ກວ້າງໃຫຍ່ອອກໄປ ແລ້ວເພິ່ນກໍມີການຕັດເສັ້ນທາງ ມີການຕັດເສັ້ນທາງທີ່ເປັນເສັ້ນທາງໃຫຍ່ນະ ເສັ້ນທາງໃຫຍ່ ແລວເສັ້ນທາງໃຫຍ່ນະ ເສັ້ນທາງນີ້ກໍໃຫຍ່ເຊັ່ນດຽວກັນ ແລວເສັ້ນທາງນີ້ກໍ ຖ້າເກີດວ່າເພິ່ນເຮັດເປັນຄອນກຣີດເປັນຫຍັງກໍໃຫຍ່ຄືກັນ. ເສົາໄຟຢູ່ໃນພຸ້ນນະ ກໍຈະເປັນເສັ້ນທາງ ສາມາດເຮັດເປັນເສັ້ນທາງຫົກເລນໄດ້ ອັນນີ້ນະ. ຈຶ່ງຈາກນີ້ໄປຈຸດໃຈກາງຕົວເມືອງນະຄອນຫຼວງວຽງຈັນກໍປະມານ 65 ກິໂລແມັດນະ ປະມານ 65 ປະມານ 70 ກິໂລແມັດ ເພາະວ່າຈາກໂພນໂຮງໄປຫານະຄອນຫຼວງວຽງຈັນນັ້ນ 70 ກິໂລແມັດນະ. ແຕ່ອັນນີ້ມັນກໍຈະວ່າຈັ່ງໃດ ມັນຈະບ່ຽງໆອອກມາທາງນ້ຳງື່ມເນາະ ແລ້ວກໍຈະຕິດກັບນ້ຳງື່ມແຫຼະ ແຖວນີ້ທາງຊ້າຍມືເຮົາ ອອກໄປທາງຊ້າຍມືເຮົາກໍຈະເປັນນ້ຳງື່ມເນາະ. ແຕ່ວ່າຕົວເມືອງວຽງຄຳ ເທດສະບານແຂວງວຽງຈັນນີ້ ປ້າດາວດິນຄິດວ່າພື້ນທີ່ຂອງຕົວເມືອງນີ້ໜ້າຈະບໍ່ໄດ້ໃຫຍ່ ໜ້າຈະບໍ່ໄດ້ກວ້າງຫັ້ນນະ ເພາະວ່າຂ້າມນ້ຳງື່ມໄປເບື້ອງຟາກພຸ້ນກໍຈະເປັນເມືອງທຸລະຄົມແລ້ວແມ່ນບໍ່? ໄປທາງຂວາມືເຮົາ ທາງເລກທີ 13 ກໍຈະເປັນເມືອງ ອີ່ຫຍັງເກາະ ເປັນເມືອງໂພນໂຮງແລ້ວຊີ້ນະ. ສ່ວນໄປທາງນີ້ນະ ຂຶ້ນໄປທາງເຂື່ອນນ້ຳງື່ມ ໄປທາງ ແມ່ນລະ ໄປທາງເຂື່ອນນ້ຳງື່ມ ໄປນີ້ໜ້ອຍໜຶ່ງ ກໍຈະເປັນເມືອງແກ້ວອຸດົມແລ້ວຊີ້ນະເນາະ. ຄິດວ່າເມືອງວຽງຄຳໜ້າຈະບໍ່ໄດ້ເປັນ ພື້ນທີ່ໜ້າຈະບໍ່ໄດ້ກວ້າງໃຫຍ່ນະ ແຕ່ວ່າເພິ່ນກໍຈະພັດທະນາໃຫ້ເປັນເທດສະບານແຂວງ ເປັນເມືອງເອກຫັ້ນແຫຼະ. ນີ້ ພໍມາບ່ອນນີ້ແລ້ວກໍເປັນທາງປູຄອນກຣີດສີ່ເລນແບບນີ້ເລີຍ ສີ່ເລນ ແລ້ວກໍມີເລນລົດຈັກ ຈະເອີ້ນວ່າຫົກເລນກໍຍັງໄດ້ຕິບໍ ຫຼືຈັ່ງໃດນະ ເອີ້ນວ່າສີ່ເລນຫັ້ນແຫຼະ ມັນມີເລນລົດຈັກໜຶ່ງ ແລ້ວກໍຫ້ອງການປົກຄອງແຂວງນີ້ທຸກຄົນ ນີ້ ທີ່ເພິ່ນກຳລັງສ້າງໃໝ່ຢູ່ຕອນນີ້ນະ ແຕ່ວ່າຍັງບໍ່ທັນແລ້ວເທື່ອຕິບໍ ຫຼືຈັ່ງໃດ ໜ້າຈະຍັງບໍ່ທັນແລ້ວ ຍັງເຫັນມີລົດຈົກ ມີລົດຫຍັງຢູ່ເນາະ. ກໍເປັນພື້ນທີ່ທີ່ເພິ່ນຂະຫຍາຍຕົວເມືອງອອກໄປນະ. ໄປນີ້ກໍຈະມີຂົວຂ້າມໄປ ເຂົາເຈົ້າເອີ້ນວ່າບ້ານເມືອງເກົ່າບໍ ແຖວທາງໜ້າເຮົານີ້ແມ່ນບໍ່? ກໍຈະມີຂົວຂ້າມໄປທາງເມືອງທຸລະຄົມນະ ມີຂົວຂ້າມໄປເບື້ອງຟາກພຸ້ນ ແຕ່ວ່າຂົວຮູ້ສຶກວ່າຈະເສຍເງິນເດ້ ວ່ານີ້. ວັນນີ້ມັນກໍປູຄອນກຣີດແບບນີ້ ເປັນເສັ້ນທາງໃຫຍ່ ເປັນເສັ້ນທາງງາມແບບນີ້ເລີຍ. ມີບ້ານເຮືອນຢູ່ສອງຂ້າງຍາວໄປແບບນີ້. ແຂວງວຽງຈັນນີ້ມີຢູ່ເກົ້າເມືອງບໍ? ຄລິບກ່ອນໆໜ້ານັ້ນ ປ້າດາວດິນນັບໄດ້ແຕ່ແປດເມືອງ ແຕ່ປ້າດາວດິນມາຄຶດອອກແລ້ວ ປ້າດາວດິນລືມນັບເມືອງຊະນະຄາມເນາະ ເມືອງຊະນະຄາມແຂວງວຽງຈັນນະ. ເມືອງຊະນະຄາມກໍຖືວ່າເປັນເມືອງໜຶ່ງທີ່ເປັນເມືອງມະຂາມຫວານ ມີມະຂາມຫວານຫຼາຍເນາະ ແລ້ວກໍເປັນເມືອງທີ່ປູກເຂົ້າປູກນ້ຳນີ້ງາມໄດ໋ ທົ່ງນາຢູ່ທີ່ເມືອງຊະນະຄາມນີ້ ໂອ້ ບໍ່ທຳມະດາເນາະ ທົ່ງນານີ້ງາມ. ທັງທີ່ໄດ້ເວົ້າມາເວົ້າແລ້ວເວົ້າອີກນະວ່າເປັນເມືອງ ເປັນແຂວງທີ່ໜ້າສົນໃຈຫັ້ນນະ ແຂວງວຽງຈັນຫັ້ນນະ ມັນມີພື້ນທີ່ທີ່ມີຄວາມແຕກຕ່າງຂອງພື້ນທີ່ເນາະ ຄືທາງເມືອງກາສີກໍຈະເປັນພື້ນທີ່ທີ່ເປັນພູເປັນຫຍັງຊີ້ນະ ທາງເມືອງທຸລະຄົມ ທາງເມືອງໂພນໂຮງ ທາງພີ້ກໍຈະເປັນພື້ນທີ່ພຽງເນາະ. ແຕ່ວ່າແຖວໂພນໂຮງກໍບໍ່ເຖິງຄຳວ່າພຽງໄດ໋ ກໍຈະມີແບບມີເນີນແດ່ ມີຫຍັງແດ່ຊີ້ນະ. ແຕ່ຖ້າເປັນແຖວເມືອງທຸລະຄົມນີ້ກໍຄືເປັນຕີນພູຄວາຍເນາະ ເປັນຕີນພູຄວາຍກໍຄືຈະພຽງເລີຍເນາະ. ກໍຈະລອງນັບແຂວງ ນັບເມືອງຂອງແຂວງວຽງຈັນອີກບາດໜຶ່ງເນາະ. ນັບມາຕັ້ງແຕ່ພຸ້ນເນາະ ເມືອງທຸລະຄົມ ເມືອງແກ້ວອຸດົມ ເມືອງວຽງຄຳ ສາມແລ້ວເນາະ ສາມ ເມືອງວຽງຄຳ ເມືອງນີ້ເນາະ ສີ່ ເມືອງໂພນໂຮງເນາະ ຫ້າ ເມືອງຫີນເຫີບ ຫົກ ເມືອງກາສີ ເຈັດ ເມືອງວັງວຽງ ແປດ ເມືອງເຟືອງ ເກົ້າ ເມືອງໝື່ນ 10 ເມືອງແມດ 11 ເມືອງຊະນະຄາມ. ໂອ້ ລວມແລ້ວມີຫຼາຍເມືອງເດ້ ຕອນຄລິບກ່ອນໜ້ານັ້ນຫັ້ນ ປ້າດາວດິນນັບມີແຕ່ແປດເມືອງເນາະ. ເຮົາລືມນັບເມືອງແມດ ຕອນນັ້ນນະ ເຮົາລືມນັບເມືອງແມດ ລືມນັບເມືອງຊະນະຄາມ ອາດຈະລືມນັບເມືອງຫີນເຫີບບໍເນາະ. ມີຫຼາຍເມືອງເລີຍເນາະ ມີຫຼາຍເມືອງເລີຍ ຖືວ່າເປັນແຂວງໃຫຍ່ ແລ້ວກໍເປັນແຂວງທີ່ໜ້າຈະມີລາຍໄດ້ GDP ຂອງແຂວງນີ້ໜ້າຈະສູງນະ ຕາມປ້າດາວດິນເບິ່ງລະ ຕາມປ້າດາວດິນເບິ່ງໄດ໋. ສ່ວນໜຶ່ງກໍດັ່ງທີ່ໄດ້ເວົ້າມານະ ໄດ້ອິດທິພົນມາຈາກນະຄອນຫຼວງວຽງຈັນນະ ເປັນແຂວງທີ່ຢູ່ຕິດກັບນະຄອນຫຼວງວຽງຈັນ. ແລ້ວຄືຄວາມຮູ້ສຶກຂອງຫຼາຍໆຄົນນະ ເວລາເຮົາອອກຈາກນະຄອນຫຼວງວຽງຈັນມາຊີ້ນະ ບາງທີເຮົາບໍ່ຮູ້ຊ້ຳວ່າຈຸດໃດເປັນເຂດນະຄອນຫຼວງວຽງຈັນ ຈຸດໃດເປັນເຂດຂອງແຂວງວຽງຈັນຊີ້ນະ. ຮູ້ສຶກວ່າມັນເປັນພື້ນທີ່ທີ່ຄ້າຍໆພັດທະນາຄືແຖວໆນີ້ນະ ມັນກໍແບບພັດທະນາຄືກັນກັບນະຄອນຫຼວງວຽງຈັນເລີຍຊີ້ນະ. ທາງໜ້າເຮົານີ້ຊື່ໄປແລ້ວໄປຂ້າມຂົວເນາະ ຂ້າມຂົວທີ່ປ້າດາວດິນຄິດວ່າຍັງເສຍເງິນນີ້ ກໍບໍ່ໄດ້ມາຂ້າມດົນແລ້ວ ໜ້າຈະຍັງເສຍເງິນຢູ່ແຫຼະ ຄິດວ່າ. ຂົວຂ້າມນ້ຳງື່ມເນາະ ດຽວເຮົາຍັງຈະເລາະໄປນີ້ຕໍ່ໄປ ເລາະໄປນີ້ຕໍ່ນະ. ກະລຸນາກຽມຈ່າຍເງິນໃຫ້ເພິ່ນວ່າ ກ່ອນຈະຂຶ້ນຂົວເພິ່ນກໍຂຽນໃສ່. ວັນນີ້ກໍເປັນຕະຫຼາດອະ. 11 ນາທີແລ້ວ ເຮົາມາເສັ້ນທາງຜ່ານໃນເມືອງນີ້ນະ ຍັງບໍ່ທັນສຸດເທື່ອ ມາຂັບລົດມາ ຍາວມາແບບນີ້. ຫ້ອງການປົກຄອງແຂວງວຽງຈັນໃນຕອນນີ້ນະ ຢູ່ແຖວທາງໜ້າເຮົານີ້ແຫຼະ ແຕ່ວ່າເພິ່ນກໍມີການສ້າງຕົວໃໝ່ຢູ່ນະ. ຫຼັງຈາກແລ້ວເພິ່ນກໍໜ້າຈະຍ້າຍໄປ ຫຼາຍໆພະແນກນະ ຫຼາຍໆພະແນກ ຫຼາຍໆຫ້ອງການກໍຄົງຈະຍ້າຍໄປຢູ່ພຸ້ນ. ບ່ອນນີ້ໜ້າຈະຕ່ຳ ສ່ຽງຕໍ່ການຖືກນ້ຳງື່ມຖ້ວມບໍ? ແຕ່ວ່າຈຸດທີ່ເພິ່ນໄປສ້າງໃໝ່ຫັ້ນ ໂອ້ ມັນເປັນເນີນສູງໃດ ເປັນສູງ ເປັນເນີນ ແຖວນັ້ນເປັນເນີນ ເປັນເນີນ ເປັນເນີນເນາະ. ເສັ້ນທາງງາມ ງາມໆນະ ເສັ້ນທາງມັນຈະມີເນີນ ແລ້ວກໍລົງ ຂຶ້ນເນີນ ແລ້ວກໍລົງເນີນຊີ້. ອັນນີ້ເປັນສວນສາທາລະນະຫວາ ຫຼືຈັ່ງໃດວະນີ້? ທາງຂວາມືຫັ້ນນະ. ອໍ ເປັນອະນຸສາວະລີໄກສອນພົມວິຫານນະ ອະນຸສາວະລີໄກສອນພົມວິຫານ. ແຂວງວຽງຈັນ. ນີ້ສຳນັກງານປົກຄອງແຂວງວຽງຈັນນະ ນີ້ເຂົ້າໄປນີ້ ທາງຂວາມືເຮົານີ້. ເພິ່ນສ້າງໃໝ່ນະ ດຽວເພິ່ນກໍຊິຍ້າຍໄປຕົວໃໝ່ເພິ່ນແລ້ວ. ເສັ້ນທາງໃຫຍ່ສຸດຢູ່ບ່ອນນີ້ບໍ່? ເສັ້ນທາງປູຄອນກຣີດສຸດຢູ່ນີ້ບໍ່? ອໍ ອັນນີ້ເປັນຂົວຊື່ໆ ຍັງບໍ່ທັນສຸດເດ້ນີ້ ຍັງຕໍ່ອີກ ເພິ່ນຍັງບໍ່ທັນໄດ້ຂະຫຍາຍຂົວນະ. ກໍຍັງເປັນເສັ້ນທາງປູຄອນກຣີດສີ່ເລນໄປຄືເກົ່ານີ້ ຈຸດນີ້. ລຽບໄປຕາມແຄມນ້ຳງື່ມເນາະ ຕອນນີ້ກະ. ດຽວຈະລອງຕາມໄປເລື້ອຍວ່າໄປສຸດຢູ່ໃສ ສຸດແຖວທາງໜ້າເຮົານີ້ຫວາ. ໂອ້ ເຂົາເຈົ້າເຮັດນາແຊງບັກງາມໆນີ້ ແຖວນີ້. ຂຽວອືດໆເລີຍ. ເມົາບໍ່ຂັບ ມາລະຍາດທີ່ດີຂອງຜູ້ໃຫ້ການຂັບຂີ່. ອໍ ມີພະແນກ ມີຫ້ອງການອີ່ຫຍັງຢູ່ແຖວໆນີ້ນຳເນາະ ກະຈາຍກັນຢູ່ປະມານນັ້ນແຫຼະ. ເສັ້ນທາງຄອນກຣີດສຸດຢູ່ນີ້ນະ ສຸດຢູ່ນີ້. ລ້ວເສັ້ນທາງນີ້ໄປອອກຢູ່ໃສເດ? ໜ້າຈະລຽບໄປຕາມແຄມນ້ຳງື່ມບໍ ຫຼືຈັ່ງໃດ? ດຽວພາກັບເບິ່ງບັນຍາກາດກັບໄປ. ອໍ ວັນນີ້ກໍເປັນຕະຫຼາດ ສະເພາະມີລົດຈອດຢູ່ຫຼາຍ. ເຂົາເຈົ້າມີງານອີ່ຫຍັງຮູ້ຢູ່ແຂວງວຽງຈັນ ໃນຊ່ວງທີ່ປະເດັນມາຖ່າຍວິດີໂອນີ້ ເຂົາເຈົ້າມີງານອີ່ຫຍັງຫວາ? ເອີ້ນປາກນ້ຳອັນຂະຍຸງຊີ້ຫວາ ນ້ຳຂະຍຸງຊີ້ຫວານີ້ ວັດຂົວນີ້. ເຂົາເຈົ້າກໍປູກຕົ້ນໄມ້ງາມໆ ໃນເສັ້ນທາງນີ້ນະ ນີ້ເປັນຕົ້ນຄູນນະ ຕື່ມຈັກໜ້ອຍມັນຊິດອກດອກ ດອກເພື່ອຕ້ອນຮັບບຸນປີໃໝ່ລາວນະ. ຍາມອັນດອກຄູນນີ້ດອກບານເຕັມທີ່ນີ້ ມາຖ່າຍວິດີໂອຄືຊິງາມນະ. ແຕ່ວ່າບ່ອນມີເຮືອນກໍບໍ່ມີຕົ້ນຄູນ. ແຕ່ວ່າຈະລອງໄປເບິ່ງບ່ອນເຂົາເຈົ້າອັນມີງານອີ່ຫຍັງຫັ້ນຫວາ. ແມ່ນມັນເຂົ້າຢູ່ບ່ອນໃດຫວາ ເສັ້ນໃຫຍ່ຫັ້ນ. ອໍ ເຫັນປ້າຍງານລະ ດຽວຊິເບິ່ງວ່າມີງານອີ່ຫຍັງ. ໂອ້ ບ່ອນນີ້ຈະກາຍເປັນສີ່ແຍກເນາະ ເຂົ້າໃຈແລ້ວ. ບ່ອນນີ້ຈະກາຍເປັນສີ່ແຍກແລ້ວ ຈະເປັນເສັ້ນທາງຕັດເຂົ້າໄປ ແລ້ວກໍໄປອອກຢູ່ທີ່ຕະຫຼາດໂພນໝີ ຕະຫຼາດນັດຂາຍສິນຄ້າໂອດອບ ຂາຍສິນຄ້າໂອດອບ ສິນຄ້າຫັດຖະກຳ. ອໍ ດຽວໆ ນີ້ໆ ງານນີ້ ອຸດສາຫະກຳ ແລະ ການກະສິກຳ. ໂອ້ ນີ້ໆ ງານນີ້ ເຂົາເຈົ້າປິດເສັ້ນທາງເສັ້ນນີ້ເລີຍເນາະ ເສັ້ນທາງເສັ້ນນີ້ໃຫຍ່ໆ. ມັນເຂົ້າຫຼາມ. ກໍປະມານນີ້ເນາະທຸກຄົນ ເທດສະບານແຂວງວຽງຈັນເນາະ. ດຽວປາດາວດິນຈົບໄວ້ແຕ່ພຽງເທົ່ານີ້ເດີເນາະ. ຕອນນີ້ມັນຖ່າຍຍ້ອນແສງເດ້ ພາບມັນບໍ່ງາມເນາະ ບໍ່ເຫັນແຈ້ງປານໃດ. ກໍບ້ານເຮືອນກໍຈະຢູ່ລຽບເສັ້ນທາງເສັ້ນນີ້ແຫຼະເນາະ ເປັນຫຼັກໃນຕອນນີ້ຫັ້ນນະ. ແຕ່ກໍຫຼັງຈາກທີ່ວ່າເພິ່ນມີການຕັດເສັ້ນທາງເຂົ້າໄປແຖວໃນນີ້ ກໍເຮັດໃຫ້ບ້ານເຮືອນກໍເລີ່ມຂະຫຍາຍເຂົ້າໄປແຖວໃນນີ້ແລ້ວນະ. ກໍໃນອະນາຄົດກໍຄົງຈະກາຍເປັນຕົວເມືອງໃຫຍ່ ແລ້ວກໍເປັນຕົວເມືອງທີ່ມີການບໍລິຫານຈັດການ ໂດຍສະເພາະເລື່ອງຖະໜົນຫົນທາງທີ່ດີອີກເມືອງໜຶ່ງຂອງປະເທດລາວເຮົາແນ່ນອນເນາະ. ເພາະວ່າມັນເປັນເມືອງທີ່ ຈະວ່າຈັ່ງໃດ ພື້ນທີ່ແຖວນີ້ມັນອາດຈະງ່າຍຕໍ່ການພັດທະນາແດ່ບໍ ແລ້ວກໍງ່າຍຕໍ່ການຈັດການແດ່ ເນື່ອງຈາກວ່າຍັງບໍ່ມີຜູ້ຄົນມາຢູ່ແບບແອອັດເທື່ອນະ ແຖວໆນີ້ນະ. ແຖວໆນີ້ເປັນບ້ານເມືອງເກົ່າ ແຖວໆນີ້ກໍຄ່ອນຂ້າງຈະເປັນຕົວເມືອງເກົ່າ ເປັນບ້ານເກົ່າບໍ ແຖວທາງຫຼັງເຮົານີ້ນະ. ແຕ່ວ່າແຖວຂຶ້ນໄປແຖວທາງໜ້າເຮົານີ້ ແຖວທາງຂວາມືເຮົາເຂົ້າໄປ ຈຸດທີ່ເພິ່ນມີການຂະຫຍາຍຕົວເມືອງເຂົ້າໄປຫັ້ນນະ ກໍຄືວ່າຍັງເປັນພື້ນທີ່ເປົ່າວ່າງ ແລ້ວເພິ່ນກໍໄປຂະຫຍາຍຫັ້ນນະ ກໍງ່າຍຕໍ່ການຈັດການເນາະ. ແລ້ວກໍເສັ້ນທາງເພິ່ນຈົ່ງແນວທາງໄວ້ກວ້າງ ກວ້າງເນາະ ດັ່ງທີ່ທຸກຄົນເຫັນວິດີໂອຜ່ານມາຫັ້ນແຫຼະເນາະ. ດຽວບໍ່ເວົ້າຫຍັງຍາວເນາະ ຂໍຈົບໄວ້ແຕ່ພຽງເທົ່ານີ້. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງເດີເນາະ. ເວົ້າຫຍັງຜິດພາດປະການໃດກໍຕ້ອງຂໍໂທດຂໍອະໄພ. ຜູ້ໃດຢູ່ແຖວໆນີ້ ຮູ້ຫຍັງ ເຮົາເວົ້າຫຍັງຜິດໄປຈັ່ງຊີ້ນະ ກໍກະລຸນາມາແກ້ໄຂໃຫ້ແດ່ຢູ່ຄອມເມັນເນາະ ເພື່ອເປັນການຮຽນຮູ້ໄປນຳກັນ. ປາດາວດິນກໍອາໄສການຮຽນຮູ້ຈາກທ່ານຜູ້ຊົມຫຼາຍໆຄົນ ທີ່ບາງຄັ້ງປາດາວດິນເວົ້າໄປຜິດນີ້ ເພິ່ນກໍມາພິມບອກ ເພິ່ນກໍມາຄອມເມັນເນາະ ເຮົາກໍຈະໄດ້ເປັນຄວາມຮູ້ທີ່ຖືກຕ້ອງໄປນຳນະ. ບາງອັນທີ່ປາດາວດິນບໍ່ຮູ້ ເພິ່ນກໍມາພິມບອກຈັ່ງຊີ້ນະ ປາດາວດິນກໍໄດ້ຄວາມຮູ້ໄປນຳນະ. ຕ້ອງຂໍຂອບໃຈທຸກຄົນເນາະ ທີ່ໃຫ້ການສະໜັບສະໜູນກັນ ດ້ວຍການເບິ່ງວິດີໂອຂອງປາດາວດິນ ແລ້ວກໍຊັບພອດປາດາວດິນເລື່ອງຄວາມຮູ້ ອົງຄວາມຮູ້ຕ່າງໆ ໃຫ້ກັບປາດາວດິນໄດ້ມີຂໍ້ມູນຢູ່ໃນຫົວ ແລ້ວກໍສາມາດທີ່ຈະເວົ້າ ແລ້ວກໍອະທິບາຍໃນວິດີໂອຕໍ່ໆໄປໄດ້ເນາະ. ຂໍຂອບໃຈເດີ ສະບາຍດີ.